ມື້ນີ້ເຮົາມາໄຕ່ປູ ໃສ່ ໃສ່ ປູຢູ່ໃສ ເບິ່ງດູ ຫັ້ນວະ ໂອ້ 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 ເລື່ອນຊັ້ນ ໂອ້ ມີທັງປູ ມີທັງອຶ່ງ ຕົວນ້ອຍ ຕົວນ້ອຍ ເຈົ້າກໍເກັ່ງເນາະ ໄຕ່ປູເປັນເສີຍ. ເອີ ໂອ້ ໂອ້ ຕົວງູນີ້ແນ່ ງູກິນປາ ງູບອນ. ຕົວຈິງຫຼີດອະ ຈິງຫຼີດກໍເອົາ. ມາໃສ່ປູສົນຢູ່ນີ້ຫວາ ມີງູຊະ ນີ້ມີແທ້ໆ. ຂຽດນ້ອຍ ເອົາເລີຍ. ຕົວຂຽດ ໂອ້ ຈັບຄຸມັນ. ນີ້ ນີ້ ຕົວປູ ຕົວປູ ຕົວປູ. ເຂົາຮູ້ແລ້ວ ເອີ ເອົາ ແນ່ ຕົວນ້ອຍຕິນີ້ນະ ເບິ່ງ ຕາກ້ອງຄຸເບິ່ງ ອາຍາ ອາເຈຍ. ສຽງກົບກໍອົບໆໆໆຢູ່. ຊິມາບ່ອນເລິກເຫັນບໍ່ ບ່ອນມີນ້ຳເດ້. ຄືເຈົ້າກໍໄດ້ອຶ່ງນຳເຂົາ ໂອ້ ໝາກຫອຍເດ້ນີ້ ໝາກຫອຍກໍເອົາ ບໍ່ເອົາຕິ? ເອົາຫວາ ໝາກຫອຍກໍເອົາ. ຫອຍ ຫອຍເຊີຣີ ຫອຍຈອຍ ຫອຍຈີ່ ຫອຍຈີ່ແກ້ມເຫຼົ້າ ນີ້ໆໆໆ ຕົວປູ ຕົວປູ ນີ້ໆໆໆ. ໂອ້ ບໍ່ແມ່ນ. ໂອ້ ໂທລະສັບຫຸ່ງບໍ່ດີ. ຝົນຕົກມາ ນ້ຳຫົງກາງນາ ປູຂຶ້ນ ມີທັງປູ ທັງກົບ ທັງຂຽດ ມີທັງຫອຍ. ມີທັງງູທັງງິ້ວ. ນີ້ໝາກຫອຍ ໝາກຫອຍ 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 ໝາກຫອຍເຊີຣີ ນີ້ໆໆ ໝາກຫອຍ ນີ້ໆໆ ຕະປູ ຕະປູ ຕາກ້ອງຈັບ ໄອ້ຢາ ຫອຍ ຕະປູ ຕະປູ ໂອ້ ນີ້ໆ ໂຕນັ້ນນີ້ ໂອ້ ບໍ່ທັນມັນ ເຂົ້າຄາບກ່ອນແລ້ວ ລົງຮູກ່ອນລະ. ໂອ້ຍ ບໍ່ທັນມັນຊ້ຳ ຫ່າເອີຍ. ຢ່າມັນ ເບິ່ງ ໂອ້ ໄດ້ບັກຫຼາຍເນາະ ຂຽດກໍເກືອບເຕັມກະປ໋ອງ ມີໂຕອຶ່ງແດ່ ບັກເຊີຣີແດ່ ໂຕປູ ໂອ້ ສ່ຳນີ້ກໍພໍພຽງລະ. ຈະເອົາອີກຢູ່ວະ? ເກືອບເຕັມໝໍ້ຫຸງເຂົ້າເລີຍ. ນີ້ໂຕຂຽດອັນນີ້ ໂອ້ ໂຕຂຽດກໍໄດ້ບັກຫຼາຍ.